ເຮົາໝາຍໄວ້ກ່ອນ ແລ້ວເຮົາກະ ຈັ່ງໃດກະຜູ້ໃຫຍ່ເພິ່ນວ່າຊິຊື້ໃຫ້ນີ້ ຢືນຢັນຊິຊື້ໃຫ້ນີ້ ເຮົາກໍຕ້ອງເອົາຢູ່ນີ້ເນາະ. ແມ່ນແຫຼະ. ເອົາ ພີ່ນ້ອງເອີຍ ກໍພໍດີ 500 ພີ່ນ້ອງເອີຍ 500 ດອນລາ ພີ່ນ້ອງເອີຍ. ເອົາ ເຮົາກໍຊິໄດ້ປັບພື້ນທີ່ນຳເລີຍບາດນີ້ເນາະ ລົງໂຄງການເຮັດເຮືອນເຮັດຊານເລີຍ ພີ່ນ້ອງເອີຍ ໃຫ້ນ້ອງເພິ່ນເນາະ. ໂຄງການມີເຮັດເຮືອນ ສ່ວນຮ້ອຍຫາ ທຸກຄົນແນະນຳໃຫ້ມາຢູ່ພີ້ເບິດເລີຍ. ເພິ່ນບໍ່ຢາກໃຫ້ຢູ່ປ່າ. ເພິ່ນບໍ່ຢາກໃຫ້ຢູ່ປ່າ. ເພິ່ນຢາກໃຫ້ມາຢູ່ໃກ້ພີ່ໃກ້ນ້ອງ ມາໃຫ້ຢູ່ໃກ້ບ້ານຄົນເນາະ. ແຕ່ວ່າຖາມອີ່ຫຼີເນາະ ເປັນພີ່ນ້ອງກັບອາເວີຍບໍ່ ຫຼືແນວໃດ ເຈົ້ານະ? ຂ້ອຍຫັ້ນ ພີ່ນ້ອງກັບພໍ່ເຖົ້າລາວພຸ້ນ. ພີ່ນ້ອງກັບພໍ່ເຖົ້າ ພີ່ນ້ອງຫ່າງໆເນາະ. ພີ່ກັບ ແລະ ຮູ້ຂ່າວແນວໃດຈັ່ງວ່າຈັ່ງມາ? ເອົ້າ ເຫັນເຂົາໂທມາວ່າເດັກນ້ອຍນອນກົກໄມ້ ອັນຂ້າງເຄືອໄມ້ ເອົາແຫຼະ ຢູ່ໃສວະ? ຂ້ອຍກໍບໍ່ຮູ້ເດ້ ມື້ນັ້ນ ມື້ວັນສຸກ. ແລະວ່າເຮົາສືບສາວລາວເລື່ອງ ສືບໄປສືບມາເປັນລູກຫຼານເຈົ້າຂອງ ແມ່ນຊິບໍ່? ໄປຫາມາລູກໃຜ ລູກຂ້ອຍບໍ່ກ່ຽວ ມັນກໍບໍ່ຮູ້ວ່າລູກພໍ່ແມ່ບຸ ເອົາໃຜແມ່ບຸ ເຂົາບໍ່ຮູ້ເລີຍ. ເອົາແຫຼະ ແມ່ລາວຊື່ຈັ່ງໃດນີ້ນະ? ຂ້ອຍບໍ່ຮູ້ຈັ່ງວ່າ. ບໍ່ຈັກຊື່ແມ່ລາວ. ແຕ່ ນີ້ ນີ້ເນາະພີ່ນ້ອງເນາະ. ລຸງ ລຸງ ມານີ້ກ່ອນໄດ້ບໍ່? ນີ້ ນີ້ ເອົາໄວ້ພີ້ເນາະ ໄປຫັ້ນ ໄປຫັ້ນເນາະ ບ່ອນທີ່ວ່າມັນຖົມບໍ່ຫຼາຍເນາະ ເຮົາຕ້ອງຈ້າງເຂົາດຸດອີກເດ້. ນີ້ ເອົາໄປທາງພີ້ເນາະ ໄດ້ບໍ່? ມັນຕ້ອງຈ້າງເຂົາດຸດອີກ. ນີ້ ເອົາໄປແນ່ນອນເນາະ ໃຫ້ເຂົາດຸດນີ້ຖິ້ມເນາະ ແລ້ວກໍປັກຫຼັກເບິ່ງເດີ ວ່າຊິຂາຍສ່ຳໃດ. ແຕ່ວ່າອີ່ແມ່ເພິ່ນໃຫ້ເອົາຢູ່ນີ້ແຫຼະ ຈຸດນີ້. ກໍຈຸດນີ້ແຫຼະ ມັນງາມເດ້. ໂດຍ ນີ້ ນີ້ແຫຼະ ນີ້ ເອົາໄປພີ້ຊິເນາະ ນີ້ ເອົາໄປຊັ້ນເນາະ. ວ່າດີເຈນີ້ເດ້ ດີເຈນ້ອງນີ້ເດ້. ເອົາ ນ້ອງເອີຍ. ຖາມບັກຫຳກ່ອນ ບໍ່ ເຈົ້າວ່າກັບມັນເດີ. ເຈົ້າຊິລົມບໍ່ກັບມັນ? ມັນມັກກໍມານຳບໍ່? ມັນກໍມານຳ ມັນກໍເບິ່ງກັນນີ້. ມານຳ ມັນບໍ່ໄດ້ໃຫ້ມັນຢູ່ຜູ້ດຽວເດີ ມັນຢູ່ກັບເຮົາກ່ອນ. ກໍນຳກັນນັ້ນແຫຼະ. ກໍເບິ່ງກັນນັ້ນແຫຼະ ເຮົາບໍ່ໄດ້ປະດອກ. ເອົາ ພີ່ນ້ອງເອີຍ ເຈີລຸງເພິ່ນ ລຸງຫ່າງໆເນາະ. ຮະ? ຈັກໜ້ອຍຈະເອົາມາປູນໃຫ້. ບໍ່ ເອົາຕົວເທິງຫັ້ນແຫຼະ. ດຽວຊິເອົາຕົວເທິງ. ກໍເວົ້າອີ່ແມ່ນແດ່ແປັບໜຶ່ງ. ຊິຢູ່ບໍ່ອັນນີ້? ຢູ່. ຢູ່ເນາະ. ເອົາ ບອກອີ່ແມ່ເພິ່ນແດ່ວ່າເຮົາຄຸຍກັບຍາດແປັບໜຶ່ງ. ຕົວເນີ້ຍ ກໍມີແຕ່ວ່າ ມີແຕ່ເອົາທາງນາຍບ້ານທາງຫຍັງມາເຊັນ ມາຫຍັງ ເຮັດຕາລາງຜ້າໃຫ້ລາວເນາະ. ເອົາແຕ່ມັນເຄຍໄດ້ລະ ໃຫ້ເບິດ ໃຫ້ເບິດ. ບໍ່ແວະປະສະໂນນແວະຕັງໄງນະ ປະນາ ຫຳໄປເບິ່ງລະຈະ. ມີແຕ່ບໍ່ຫຼາຮູ້ຈັກ. ເຈົ້າຊິໄປສະໜູນ ໄປສະໜູນກ່ອນ. ແນ່ ປະນາ ກໍໃຫ້ແວະຫຍັງປະນາ. ໃຫ້ແວະຫຍັງປະນາ. ເອົາ ຄຸຍກັບອີ່ແມ່ກ່ອນບາດນີ້ ເອົາ ຕັດສິນໃຈແລ້ວເນາະ. ຕັດສິນໃຈແລ້ວແມ່ ຢູ່ນີ້ກໍໄດ້. ຕົວນັ້ນແຫຼະ ຕົວນັ້ນແຫຼະ ຕົວນັ້ນກໍໃຊ່. ໃສ່ເລີຍເພິ່ນວ່າ. ແມ່ນໆໆ. ນ້ອງເອົາໄປ ຢູ່ໄດ້. ແມ່ນໆໆໆ. ມັນກໍໃກ້ພີ່ໃກ້ນ້ອງ ໃກ້ບ້ານຄົນຢູ່ໃດຢູ່ນີ້ຫັ້ນນະ. ມີແຕ່ເອົາໄປຫັ້ນເນາະ ຈັ່ງດຸດ ມີແຕ່ໃຫ້ເຂົາດຸດແປງໜ້າຢູ່ທາງໂນ້ນຫັ້ນເນາະ. ເພາະວ່າຢູ່ນີ້ມັນຊິບໍ່ມີງົບຖົມດິນເດ້ເນາະ. ເອົາໄປເບິ່ງອີກນີ້ ໃຫ້ລາວແບບດຸດ ແບບວ່າມັນ ເຮົາມີແຕ່ຊິງົບດຸດນະ ດຸດໃຫ້ມັນເປັນເຮືອນເປັນຊານ ໃຫ້ມັນເປັນສີ່ຫຼ່ຽມຫັ້ນນະເນາະ. ໂຕນີ້ມັນເປັນເຫວນີ້ນະ. ນີ້ໆ ເຮົາເອົາແຕ່ໃນໂນ້ນໃນບ່ອນຫັ້ນນະ. ເພາະວ່າເຮົາຊິເຮັດດ່ວນຫັ້ນນະ. ນີ້ໆ ນີ້ ແຕ່ໂນ້ນ ອັນນີ້ຂຶ້ນມານີ້ ນີ້ ໄປຫາໂນ້ນພຸ້ນ ໂພນຕົວນັ້ນເນາະ. ໄປຫາກົກໝາກອັນນັ້ນພຸ້ນແຫຼະ. ຍ່າງໄປຊິ ຍ່າງໄປທາງນັ້ນ ເບິ່ງທາງນັ້ນ ລອງເບິ່ງດູ. ເອົາ ພີ່ນ້ອງເອີຍ ຈັ່ງໃດກະໄດ້ຕັດສິນໃຈແຫຼະເນາະ ພີ່ນ້ອງເນາະ ຊິໄດ້ຢູ່ບ່ອນນີ້ເນາະ. ຍັງຊິດີກວ່າຢູ່ບ່ອນນອນຢູ່ເຮືອນເນາະ. ຍ້າຍເຂົ້າມາໂຕເມືອງບັດນີ້ ພີ່ນ້ອງເອີຍ. ມັນຊິໃກ້ບ້ານຄົນຫັ້ນນະ. ໂດຍ ໃກ້ບ້ານຄົນແດ່. ມັນກະຢູ່ນີ້ກະຄືຊິເຈັບເປັນອື່ນໆ ກະຄືຊິສະບາຍຢູ່. ແມ່ນໆ ກະໂທຫາຍາດເພິ່ນຢູ່ນີ້ແຫຼະນະ ເປັນຈັ່ງໃດກະໄດ້. ປ້າດ ສະຫຼຸບແລ້ວກະຊິໄດ້ມາຈົບຢູ່ບ່ອນນີ້ແຫຼະ ພີ່ນ້ອງເອີຍ. ລາຄາ 10 ລ້ານ ທາງຍາດເພິ່ນຫາໃຫ້ເອງເນາະ. ແມ່ນ ລາຄາກໍພໍຟັງເນາະ. ໝື່ນກວ່າບາດ. ເອົາມານີ້ເນາະ ພີ່ນ້ອງ ມາພີ້ແຫຼະ. ມັນຕ້ອງດຸດອີກ ພີ່ນ້ອງເອີຍ ຈ້າງຄົນມາປັບທີ່ອີກ. ຄືຕັດອັນນີ້ເນາະ. ນີ້ພີ່ນ້ອງເອີຍ ຕັດຕົວນີ້ເນາະພີ່ນ້ອງ. ຕັດໄປນີ້ເນາະພີ່ນ້ອງເອີຍ. ແຕ່ເສຍທີ່ມັນເປັນຄຸກບ່ອນນີ້ເນາະ. ເຮົາກະເອົານັ້ນດຸດຖົມເອົາເນາະ. ໄປນັ້ນແຫຼະເນາະ. ໂດຍ ພີ່ນ້ອງ ເພິ່ນກໍຊິຕັດໝາຍໄປແບບຊີ້ເນາະ. ເອີ ພີ່ນ້ອງເອີຍ ມັນກະດິນຢູ່ໃນເມືອງ ພີ່ນ້ອງເອີຍ ມັນກະຊ່ຳນີ້ແຫຼະລາຄາເນາະພໍ່ເນາະ. ພີ່ນ້ອງເອີຍ ການເມືອງຈຸດສຸມ. ຕໍ່ໄປນີ້ເປັນເມືອງໄດ້ບໍ່ແມ່ນ? ແມ່ນແຫຼະ. ນີ້ ພີ່ນ້ອງເອີຍ ນີ້ ມານີ້ແຫຼະ ໄປນີ້ເນາະ. ພຸ້ນ ເຮົາອອກອີກບໍ່ໄດ້ບໍ່ພໍ່ພີ່? ໄວ້ອີກໜ້ອຍໜຶ່ງນະນີ້ ນີ້ ໄວ້ອີກບໍ່ໄດ້ບໍ່ນີ້ ປະມານນີ້ນະ. ນີ້ ມາພີ້ ເອົາອອກໄປອີກຈັກໜ້ອຍໜຶ່ງເນາະ ປະມານ ມັນຊິແຫຼມເດ້. ນີ້ ມາພີ້ນີ້ ໄວ້ບໍ່? ນີ້ ມາພີ້ ມາພີ້ໂລດ. ເອົາ ໃຫ້ມັນເປັນສີ່ຫຼ່ຽມມົນທົນແດ່ນະ. ເຮົາໝາຍໄວ້ກ່ອນ ແລ້ວເຮົາກະ ຈັ່ງໃດກະຜູ້ໃຫຍ່ເພິ່ນວ່າຊິຊື້ໃຫ້ນີ້ ຢືນຢັນຊິຊື້ໃຫ້ນີ້ ເຮົາກໍຕ້ອງເອົາຢູ່ນີ້ເນາະ. ແມ່ນແຫຼະ. ເອົາ ພີ່ນ້ອງເອີຍ ກໍພໍດີ 500 ພີ່ນ້ອງເອີຍ 500 ໂດລາ ພີ່ນ້ອງເອີຍ. ເອົາ ເຮົາກໍຊິໄດ້ປັບພື້ນທີ່ນຳເລີຍບາດນີ້ເນາະ ລົງໂຄງການເຮັດເຮືອນເຮັດຊານເລີຍ ພີ່ນ້ອງເອີຍ ໃຫ້ນ້ອງເພິ່ນເນາະ. ໂຄງການມີເຮັດເຮືອນຕໍ່ອີກບໍ່ ບ່າວຫຼ້ານີ້? ຫຼືວ່າໂຄງການດິນແລ້ວສາກ່ອນເຮືອນ? ຍັງວ່າປັບທີ່ເລີຍ. ຈັກເທົ່າໃດເດ້ຄ່າດຸດນີ້ເນາະ? ບໍ່ແພງປານໃດເນາະ. ບໍ່ແພງດອກພີ່ນ້ອງເອີຍ ເຮົາກໍຊິໃຫ້ທາງອັນນັ້ນແຫຼະ ຮູ້ຈັກກັນແຫຼະມາດຸດນີ້. ແມ່ນ ຄັບ ບໍ່ແລ້ວກະ ມັນແປນມັນນີ້ແຫຼະ ດຸດຕົວນີ້ແຫຼະ. ດຸດລົງໄປນີ້ເນາະ ດຸດຕົວນີ້ລົງ. ພີ່ນ້ອງເອີຍ ເອົາຕົວນັ້ນຂຶ້ນມາກໍໄດ້. ດຸດຕົວນັ້ນຂຶ້ນມາ ດຸດຂຶ້ນມາພີ່ນ້ອງ ມາຖົມນີ້ເນາະ. ເອົາ ພີ່ນ້ອງເອີຍ ໃຫ້ທຸກຄົນເບິ່ງນຳກັນ ພື້ນທີ່ຕົວນີ້ກໍລາຄາຍ່ອມເຍົາເນາະ ລາຄາດ້າມໝື່ນປາຍເນາະ. ແມ່ນ 10 ລ້ານ. 12 ລ້ານນັ້ນ. 12 ລ້ານນະ. 12 ລ້ານ. 12 ລ້ານບໍ່ນີ້ນະ? 12 ລ້ານນະ. 10 ລ້ານກໍບໍ່ໄດ້ບໍ່? 10 ລ້ານບໍ່ໄດ້ບໍ່? ບໍ່ໄດ້ນະ. ບໍ່ແລະ ຂໍນຳເຈົ້ານີ້ແຫຼະ. ມັນບໍ່ໄດ້ແມ່ນວ່າເງິນອັນຊຸມເຮົາໄດ້ນີ້. ອັນນັ້ນນະ ຕ່າງໃຫ້ລູກໃຫ້ຫຼານ ມີແຕ່ວ່າຕ່າງໃຫ້ລູກໃຫ້ຫຼານເຈົ້າ 10 ລ້ານເນາະ. ເອົາ 11 ລ້ານຊະໄປ ບໍ່ເອົາ 10 ລ້ານ. ມັນຊິເປັນເລກຕັນ. 10 ເອົາ 11. ຂີ້ຢູ່ຄູ່ນີ້ໄດ໋. ເອົາ 11 ລ້ານວ່າຊີ້ບໍ? 11 ລ້ານເດ້ 11 ລ້ານ ພີ່ນ້ອງ ເອີ ເອົາ ເອົາ ຈັ່ງວ່າຈັ່ງໃດ 12 ລ້ານ ໃນໃຈໃຫ້ຢາກຫຼຸດລົງພຸ້ນແລ້ວ ເປັນເກົ້າພຸ້ນແລ້ວ ເອີ ບໍ່ໄດ້ບໍ່? ບໍ່ໄດ້ບໍ່? ມີແຕ່ເພີ່ມຂຶ້ນ ມີແຕ່ເພີ່ມຂຶ້ນເນາະ ເອົາ ພີ່ນ້ອງເອີຍ ເຫັນດີໃນບ່ອນໃດພີ່ນ້ອງເອີຍ ຈຸດນີ້ກະເນາະ ຈຸດນີ້ລາຄາຍ່ອມເຍົາພີ່ນ້ອງເອີຍ ຈຸດນີ້ລາຄາເປັນກັນເອງເນາະ ແມ່ນ ລາຄາ 11 ລ້ານ ແຕ່ກໍວ່າມັນກໍຊິຖືກຈັກແມັດຄູນຈັກແມັດນີ້ພໍ່? 12 ແມັດ 12 ແມັດຄູນ 12 ບໍ? 13 ຕິເມື່ອກີ້ນີ້ ກວ່າເດ້ 12 ເອີ 13 13 ແມ່ນເນາະ 13 ແມ່ນ 13 ແມ່ນ ແຕ່ບໍ່ ອອກໄປຫ້ອງນະ 13 ບໍ່ ຂ້າງໃດກໍຢ່ານະ ບັດແລ້ວຫາຍື່ນໃຫ້ມັນຕົງກັນ ເອີ ມັນຈັ່ງສະບາຍ ຍື່ນໃຫ້ມັນຕົງ ແມ່ນ ມັນຫົກ ມັນຍັງ 13 ແມ່ນ 13 13 ເບິດ ແບບວ່າເອົາຄູນກັນ ກໍວ່າ 15 ກໍ 15 ເບິດແລ້ວນະ ຖືວ່າເຮົາຕ້ອງປັບດິນອີກໄດ໋ນີ້ ເອີ ບໍ່ຢາກໃຫ້ມັນມາຂ້າງ 12 ຂ້າງ 11 ນະ ມັນຍາກ ເອີ ມັນອຽງບໍ່? ມັນອຽງ ໂດຍ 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 ແມ່ນ ເອົາ ພີ່ນ້ອງເອີຍ ລອງໃຫ້ມັນແປນກ່ອນ ຕາມເລີຍ ລອງໃຫ້ມັນແປນແລ້ວກໍຈຶ່ງແທກວ່າຊິເອົາໃຫ້ມັນສະເໝີກັນ ເພາະວ່າຕອນນີ້ມັນຫົກ ແມ່ນ ມັນຫົກແລ້ວຕອນ ມັນຫົກ ເອີ ແມ່ນໆໆ ພີ່ນ້ອງ ເຮົາຍັງເບິ່ງບໍ່ອອກກໍໄດ້ເນາະ ແມ່ນ ຍັງມັນຫົກ ເຮົາກໍເບິ່ງບໍ່ຄັກ ເອີ ແມ່ນແຫຼະ ເດ້ ເຮົາກໍບໍ່ຮູ້ຄືກັນ ມັນຕ້ອງໃຫ້ມັນ ພາຍນອກ ມັນແປນຊະກ່ອນເນາະ ເບິ່ງສະຖານທີ່ບ່ອນຊິໃຫ້ບັກເບີຢູ່ ໂດຍ ໂດຍ ແມ່ນແຫຼະ ແມ່ນແຫຼະ ນີ້ໆໆ ພີ່ນ້ອງເອີຍ ຢືນສ່ອງຢູ່ນີ້ ແຕ່ວ່າລາຍລະອຽດນັ້ນ ຄືວ່າໃຫ້ມັນແປນກ່ອນເນາະລຸງ ມັນຈຶ່ງຄັກເນາະ ເອີ ເພາະວ່າຕອນນີ້ມັນຫົກເດ້ ມັນຫົກ ໂອ້ ເຮົາຈັ່ງວັດເອົາບັດບໍ່ ແມ່ນໆ ຫຼຸດອອກ ອອກໝົດ ຈັ່ງວັດເອົາ ພີ່ນ້ອງເອີຍ ຈັ່ງວັດແທກວ່າກວ້າງ ແລ້ວກໍຍາວນີ້ ແມ່ນ ຈັກແມັດ ແມ່ນ ກໍຢູ່ໃກ້ເຮືອນຄົນຢູ່ເນາະພີ່ນ້ອງ ໃກ້ ໃກ້ ໃກ້ເບິດແຫຼະ ບໍ່ ມັນຢູ່ໃນ ອັນນີ້ມັນເປັນຫ້ອງການອີ່ຫຍັງນີ້ ຫ້ອງການຕຳຫຼວດ ປກສ ກຸ່ມ ເພິ່ນບໍ່ໄດ້ໃຊ້ງານລະບໍ່? ຍັງ ບໍ່ທັນໄດ້ມາຢູ່ ເອີ ປົກກະຕິເພິ່ນຢູ່ທາງໃນພຸ້ນເນາະ ເອີ ໃກ້ຫຼັກເຄືອຂ່າຍອີກແລ້ວຫັ້ນນະ ເອີ ກະ ໃຊ້ໄດ້ທຸກຫຼັກ ຫຼັກ 9 ແລະ ຫຼັກ 7 ນະພີ່ນ້ອງ ອ່ະ ພີ່ນ້ອງເອີຍ ຄອມເມັນເຂົ້າມາພີ່ນ້ອງເອີຍ ວ່າຊິໃຫ້ຢູ່ບ່ອນໃດ ຈະເປັນບ່ອນອັນ ຖ້າວ່າຢູ່ບ່ອນ ຄືເກົ່າບໍ່ດີ 60000 ຫາກະ ໂອ້ຍ ໄກຄູ່ໄກຄົນພີ່ນ້ອງເອີຍ ດິນປະມານ 60 ແມັດ ໄກບໍ່ ບໍ່ລະນັ້ນນະ ໄກ ໄກຄູ່ໄກຄົນ ໃກ້ບ້ານແບບຊີ້ບໍ່? ກະບໍລິເວນກັນນີ້ແຫຼະ ມັນເປັນກິໂລໜຶ່ງ ອອກຈາກນີ້ໄປ ອອກທາງນອກຫັ້ນໄດ ເອີ ແຕ່ວ່າມັນ ກິໂລກວ່າໆ ບໍ່ມີບ້ານຄົນບັດນີ້ ຄັນອອກໄປຢູ່ຫັ້ນຖືວ່າຜູ້ດຽວລອນຈອນ 60000 ບາດ ແຕ່ວ່າຈັກແມັດ ຄູນຈັກແມັດນະ ຕົວນີ້ 10 ລ້ານ 20000 ໜຶ່ງມີແຕ່ 20000 ປາຍ 20000 ນະ 10 ລ້ານບໍ່? ເອີ 12 ລ້ານ ຕົວນັ້ນນະ ມັນຖືກຢູ່ ໄອ້ ໄຜວະ ຄວາມຍາວນະ 60 ຄວາມກວ້າງກະ 30 ຕົວນັ້ນນະ ຍາວ 60 ແມັດ ກວ້າງ 30 60 ຫຼື 70 ນີ້ແຫຼະ ຕົວໃຫຍ່ແຮງເນາະ ຕົວນັ້ນເນາະ ເອີ ກວ້າງແຮງ ປູເຮືອນໄດ້ຫຼາຍ ບ່ອນໄປເບິ່ງມື້ເຊົ້ານີ້ ແມ່ນ ເອີ ພີ່ນ້ອງເອີຍ ຄື ຄູນ 60 ແມັດ ເອີ ເຮືອນໄດ້ຫຼາຍຫຼັງໃນຊ່ຳນັ້ນເນາະ ແຕ່ວ່າຄັນຊິເອົາອີ່ຫຼີກໍມື້ອື່ນກໍຈັ່ງວ່າກັນໃໝ່ເນາະ ມື້ອື່ນມື້ຮືພຸ້ນແຫຼະເນາະ ມື້ໃດຈັ່ງວ່າກັນໃໝ່ພີ່ນ້ອງເອີຍ ເອີ ພ້ອມທີມງານ ພ້ອມໜ້າພ້ອມຕາກັນ ແມ່ນໆ ເຮົາຕ້ອງໃຫ້ບ່າວພອນມາກ່ອນ ບ່າວສັນຍາມາອີກທີໜຶ່ງ ຫຼາຍຄົນມາເບິ່ງເນາະພີ່ນ້ອງ ຫຼາຍຄົນມາເບິ່ງນຳກັນເນາະ ມາເປັນພະຍານນຳກັນ ເອີ ທາງເພິ່ນໜ້າຈະຕິດງານ ແມ່ນໆໆ ແຕ່ມື້ຮືພຸ້ນແຫຼະ ເອີ ພີ່ນ້ອງເອີຍ ຫຼືວ່າມື້ຮືມື້ໜຶ່ງບໍ່ ວ່າມື້ຮືຂ້ອຍກໍຕິດງານຕອນເຊົ້າ ເອີ ເອົາໄວ້ໄດ້ກໍໄດ້ນະ ໄປອີກ ຄັນວ່າມັນ ຄັນຕອນແລງກໍມັນ ເອີ ແມ່ນໆໆ ເພາະວ່າ ມັນສະດວກກວ່າເດ້ ອັນ 100 ສ່ວນ 100 ຫາ ທຸກຄົນແນະນຳໃຫ້ມາຢູ່ພີ້ເບິດເລີຍ ເພິ່ນບໍ່ຢາກໃຫ້ຢູ່ປ່າ ເພິ່ນບໍ່ຢາກໃຫ້ຢູ່ປ່າ ເພິ່ນຢາກໃຫ້ມາຢູ່ໃກ້ ເອີ ພີ່ໃກ້ນ້ອງ ມາໃຫ້ຢູ່ໃກ້ບ້ານຄົນເນາະ ແຕ່ວ່າຖາມອີ່ຫຼີເນາະ ເປັນພີ່ນ້ອງກັບອາເວີຍບໍ່ ຫຼືແນວໃດ ເຈົ້ານະ? ຂ້ອຍຫັ້ນ ເອີ ພີ່ນ້ອງກັບພໍ່ເຖົ້າລາວພຸ້ນ ພີ່ນ້ອງກັບພໍ່ເຖົ້າ ພີ່ນ້ອງຫ່າງໆເນາະ ເອີ ພີ່ນ້ອງກັບ ແລະ ຮູ້ຂ່າວແນວໃດຈັ່ງວ່າຈັ່ງມາ? ເອົ້າ ເຫັນເຂົາໂທມາວ່າເດັກນ້ອຍນອນກົກໄມ້ ອັນຂ້າງເຄືອໄມ້ ເອົາແຫຼະ ຢູ່ໃສວະ? ເອີ ຂ້ອຍກໍບໍ່ຮູ້ເດ້ ມື້ນັ້ນ ມື້ວັນສຸກ ແລ້ວວ່າເຮົາສືບສາວລາວເລື່ອງ ສືບໄປສືບມາເປັນລູກຫຼານເຈົ້າຂອງ ເອີ ແມ່ນຊິບໍ່? ໄປຖາມວ່າລູກໃຜ? ລູກຂ້ອຍບໍ່ກ່ຽວ ມັນກໍບໍ່ຮູ້ວ່າລູກພໍ່ແມ່ບຸ ເອົາ ໃຜແມ່ບຸ ເຂົາບໍ່ຮູ້ເລີຍ. ເອີ ເອົາແຫຼະ ແມ່ລາວຊື່ຈັ່ງໃດນີ້ນະ? ຂ້ອຍບໍ່ຮູ້ຈັ່ງວ່າ. ເອີ ບໍ່ຈັກຊື່ແມ່ລາວ. ແຕ່ວ່າເຄີຍ ແບບວ່າເຊື້ອສາຍອັນດຽວກັນເນາະ. ເອີ ດຽວກັນ. ເອີ ພໍ່ຂ້ອຍກັບພໍ່ລາວ ພໍ່ເຖົ້າລາວຫັ້ນ ເປັນ ຕາແຊບກັນ ເອີຍນ້ອງ. ເອີ ເປັນເອື້ອຍນ້ອງກັນ. ເອີ ພີ່ນ້ອງຫ່າງໆເນາະ ຫ່າງໆອອກແລ້ວ ກໍເລີຍເຫັນແບບຊີ້ແລ້ວ ກໍເລີຍບໍ່ກ້າຖິ້ມເນາະ. ເອີ ເວົ້າ ເອີ ມັນບໍ່ມີໃຜເລີຍເນາະ. ໃຜ ອັນແຫຼະ. ເອີ ເວົ້າແນວນັ້ນ ເອົາໄປເອົາກັນນະວ່າ. ເອີ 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 ລູກເຮົານີ້ ລູກນີ້ເຮົາແຕ່ງໃຫ້ວ່າ. ເອີ ດີ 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 ອຸປະສົມ ເອີ ໝໍອ້າວລະ ອ້າຍລຸງຫັ້ນ. ເອີ ຫຼານຂ້ອຍເລີຍ ຢູ່ພຸ້ນແຫຼະວ່າ ເຮັດຫຍັງ. ໂອ້ ໂດຍ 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 ໂດຍ. ພີ່ນ້ອງຫ່າງໆເນາະ ພີ່ນ້ອງເປັນຫ່ວງ ຢາກໃຫ້ມາຢູ່ໃກ້ໆເນາະ. ໂອ້ ແມ່ນ. ໃຫ້ລາວໄປຢູ່ຜູ້ດຽວຊັ້ນເຂົາວ່າ. ຂ້ອຍກໍວ່າຕົວນີ້. ຢູ່ໃກ້ຜູ້ໃຫຍ່ນີ້ກະ ຄັນແມ່ນວ່າ ເອົ້າ ຂໍອະນຸຍາດຖາມເນາະ ຖ້າແມ່ນວ່າລາວບໍ່ມີດິນບໍ່ມີດອນ ເອົາໄປຢູ່ໃນເຮືອນໄດ້ບໍ່ ສົມມຸດນະ? ກໍໄດ້. ໄດ້ເນາະ ຮັບເອົາເນາະ. ເອົາ. ໂອ້ ເນາະ ພີ່ນ້ອງເອີຍ ກໍຖືວ່າເປັນພີ່ນ້ອງຫ່າງໆ ເພິ່ນກໍບໍ່ຖິ້ມກັນໄດ້ ຊົນເຜົ່າລາວເທິງນີ້ເນາະ. ປະລູກຫຼານ ບໍ່ປະສາຍເລືອດເນາະ. ກໍເອີ້ນວ່າພໍ່ກໍຕາຍ ແມ່ກໍຕາຍຢູ່. ແມ່ບໍ່ຕາຍແຕ່ແມ່ປະ. ເຮົາງຶດວ່າແມ່ປະລູກໄດ້ນີ້ນະ ມັນຢູ່ໃສແມ່ຜູ້ໃດເຮົາບໍ່ຈັກ. ບໍ່ຈັກວ່າຊື່ແມ່ຊັ້ນ ບໍ່ເນາະ ບໍ່ຮູ້ຊັ້ນ ບໍ່ໄດ້ຖາມເຂົາເຈົ້າ. ແຕ່ສືບສາວລາວເລື່ອງແລ້ວເປັນພີ່ນ້ອງກັນເນາະ. ຫ່າງໆ ໂອ້ ໂຕລາວກໍເຫັນ ໂຕລາວນະ ເຮົາກໍເຫັນເຈົ້າເປັນຄັ້ງແລກຄືກັນໃດ໋. ຄັ້ງແລກນີ້ ເຈົ້າກໍເຫັນລາວເປັນຄັ້ງແລກເນາະ. ອັນນີ້ຂ້ອຍບໍ່ຮູ້ ເຈົ້າ ຂ້ອຍຫາກໍເຫັນອັນນີ້ແຫຼະ. ຫາກໍເວົ້າກັບລາວມື້ນີ້ແຫຼະ ເວົ້າກັນ. ໂອ້ ໂດຍ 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 ໂດຍ. ຂ້ອຍບໍ່ຮູ້ ເຈົ້າວ່າ ພໍເຫັນແລ້ວປຶບ ແລ້ວກໍດຶງມາໃສ່ດິນດອນເຈົ້າຂອງເລີຍເນາະ. ເຫັນລູກຫຼານນ້ອງນຸ່ງກໍວ່າ ໂອ້ ວ່ານັ້ນ. ເອົາ ຄັນແມ່ນວ່າຂາຍໃຫ້ຄົນອື່ນນີ້ເທົ່າໃດລາຄານີ້ ແບບນີ້? ອັນນີ້ ຂາຍຄົນອື່ນນີ້ ຫົວ ເກືອບ 30,000 30 ລ້ານພຸ້ນແຫຼະ. 30 ລ້ານ. 20 ສຸດ ຫຼື 20 ລ້ານບໍ່ຫຼຸດ. ເອົາໄປເອົາມາລາວບໍ່ຂາຍຊ້ຳເນາະ. ບໍ່ ເຂົາໃຫ້ 30,000 ຂາຍຜູ້ອື່ນນະ. ໃນຮູບອັນນີ້ບໍ່? ໃນຮູບນີ້ 30,000. ຕົ້ມດິນເອົາ. ເຂົາຊື້ຕົ້ມເອົາ. ໂອ້ ແລ້ວກໍເລີຍວ່າເຫັນແບບນີ້ ກໍເລີຍຢາກດຶງລູກຫຼານມາຢູ່ນີ້. ຈັ່ງວ່າຄິດເຫັນວ່າລູກຫຼານກໍໃຫ້ຢູ່ນຳຢູ່ນີ້. ໂອ້ ແຕ່ກີ້ເພິ່ນວ່າຊິໃຫ້ໂຕໂຄດນີ້ເລີຍ ບັດແລ້ວເຮົາວ່າເອົາມາເອົາຫວ່າງນີ້ ເພິ່ນກໍຍັງມາຫວ່າງໃຫ້. ແມ່ນໆ ເພາະວ່າຢູ່ຫັ້ນເຮົາມັນບໍ່ມີງົບເດີ. ບໍ່ມີງົບປະມານ ບໍ່ມີອີ່ຫຍັງເດີ. ອັນນີ້ກະຜູ້ໃຫຍ່ໃຈດີເພິ່ນສົງສານເດີ ເພິ່ນຊ່ອຍເງິນຜູ້ໃຫຍ່ໃຈດີເພິ່ນເດີ ບໍ່ແມ່ນເງິນສູ່ເຮົາໃດ໋. ແມ່ນແລ້ວ ດ້ວຍຄວາມສົງສານກໍຢາກຊ່ວຍລູກຊ່ວຍຫຼານເຈົ້າຫັ້ນລະເນາະ. ແມ່ນ. ຈັ່ງໃດກະເຈົ້າກໍເປັນຜູ້ໃຫຍ່ແຮ່ງດີແຫຼະ ເຈົ້າວ່າເປັນພີ່ນ້ອງກັບລາວແຮ່ງຄັກແຫຼະ ເຮົາຈະໄດ້ຝາກຝັງໄວ້ເນາະ. ລູກຫຼານຕົວເອງໄດ້ແຮ່ງດີເນາະ ບໍ່ລະ. ເຮົາກໍເລີຍວ່າດີໃຈນຳແຫຼະ ຖ້າວ່າລາວໄດ້ພົບອັນຍາດຫ່າງໆກໍຍັງດີ. ແມ່ນ. ຍັງໃຫ້ທີ່ປຶກຊົງປຶກສາເນາະ. ແມ່ນ ທີ່ໃຫ້ຄຳແນະນຳ. ແມ່ນໆໆ ອັນນີ້ກໍຄັນໄດ້ມີຄອຍບອກ ມີຄົນຄອຍບອກຄອຍສອນ. ຄືສົມມຸດວ່າແຕ່ເຮົາເຮັດເຮືອນເຮັດຫຍັງບໍ່ຢູ່ ກໍຍັງມີເຈົ້າມາເຝົ້າ ມາດູແລເບິ່ງ ແມ່ນໆ ກໍຍັງໂອເຄໄດ໋. ໂອ້ ສົມມຸດວ່າຍ້າຍມານີ້ກໍມີແຕ່ເຈົ້າແຫຼະເປັນຫຼັກຖານພິຍົງພິຍານ ຫຼືວ່າເປັນສັກຂີພິຍານໃຫ້ເນາະ ວ່າລູກຫຼານເຈົ້າເນາະ. ແມ່ນ. ເອົາມາຢູ່ນີ້ໄດ້ເລີຍ ຮຽບຮ້ອຍເນາະ. ກໍນາທອງກັບອັນນີ້ກໍບໍ່ໄກກັນປານໃດເນາະ ກໍເປັນບ້ານດຽວກັນເນາະ ສ່ຳວ່າຢູ່ໃສກໍໄດ້ເນາະ. ໃສກໍໄດ້ ສົມມຸດ ບ້ານໃໝ່ກໍນາທອງນີ້ກໍນາທອງຢູ່ນີ້. ໂດຍ ໂດຍ ໂອ້ຍ ດີໃຈນຳເພິ່ນໄດ໋. ແມ່ນ. ແຮ່ງດີແຫຼະ ເຂົາເວົ້າຊັ້ນ ເຮົາກໍເອົາມານີ້ແຫຼະ ຢູ່ຫັ້ນກໍຈັກຊິໄປຝາກຝັງນຳໃຜເລີຍ ບໍ່ມີໃຜເລີຍ. ຄັນນັ້ນນະກະ ຢູ່ຜູ້ດຽວບໍ່ມີເບິ່ງເລີຍ. ເຮົາກໍເລີຍວ່າ ໂອ້ຍ ເອົາ ຈັ່ງຊີ້ເນາະພີ່ນ້ອງເນາະ ກໍຄືວ່າຕັດສິນໃຈແຫຼະເນາະ ຊິໃຫ້ນ້ອງເພິ່ນມາຢູ່ນີ້ເນາະ. ໃຜເຫັນດີນຳກະຄອມເມັນເຂົ້າມາເດີພີ່ນ້ອງເນາະ. ກໍຖືວ່າ ຄົນໃດບໍ່ເຫັນດີກໍຄອມເມັນເຂົ້າມາເນາະ. ພີ່ນ້ອງເອີຍ ຄອມເມັນເຂົ້າມາ. ຫຼາຍຄົນ. ແມ່ນ ພິຈາລະນາກັນຫຼາຍໆຄົນ ດ້ວຍຄວາມເປັນຫ່ວງ. ມາລຸກທຸງຕິ່ງ. ແມ່ນ. ທີ່ຜ່ານມາເຮົາກໍຈັບຈຸດຢືນບໍ່ໄດ້ເນາະ ຊິໃຫ້ເພິ່ນຈັບຈຸດຢືນຢູ່ນີ້ແຫຼະເນາະ. ມີແຕ່ວ່າຄົນໄທມັກ ເພິ່ນກໍຄອມເມັນເຂົ້າມາຫຼາຍໆຄົນເນາະພີ່ນ້ອງ. ຫຼືວ່າຈັ່ງໃດ ມັກໄດ້ທາງດຽວ ແບບວ່າຊິເອົາໃຈຜູ້ດຽວພ້ອມທາງດຽວ. ແມ່ນເນາະພີ່ນ້ອງ. ຫຼາຍໆຄົນ ກໍຖືວ່າອັນນີ້ກໍມັນໃກ້ຕົວເມືອງເນາະ ຢູ່ໃນຕົວເມືອງເລີຍກໍວ່າແມ່ນເນາະ. ແຕ່ວ່າຈັ່ງໃດກໍຊິຝາກຝັງເດີ ຝາກຝັງໄວ້ນຳເຈົ້າແຫຼະບັດນີ້ເດີ ຝາກຝັງລາວໄວ້ຫານຳເຈົ້າ. ແລະກໍຄືເຮົາເວົ້າແຫຼະ ເຮົາກໍໄດ້ລົມກັບອັນຜູ້ໃຫຍ່ຫຼາຍໆທ່ານເນາະ ກໍອັນ ໄອ້ວ່າພໍລາວມີດິນມີດອນ ແລະມີເຮືອນມີຊານບໍ່ ຫຼືຈັ່ງໃດກໍຊິໄດ້ໃຫ້ເພິ່ນໄປສຶກສາທາງພະທຳເດີ ທາງພະທຳເພື່ອອັນຂັດເຫງົາຈິດໃຈເພິ່ນເນາະ. ແມ່ນແລ້ວ. ເພື່ອຢາກໃຫ້ເພິ່ນເຕີບໂຕອັນຂຶ້ນມາ ແລະມີຄວາມຮູ້ແດ່. ແມ່ນ. ແລ້ວກໍເປັນຜູ້ໃຫຍ່ທີ່ດີພໍແດ່ເນາະ. ແມ່ນແລ້ວ. ເນາະລຸງເນາະ. ແມ່ນແລ້ວ. ເປັນຈັ່ງໃດກໍຊິໄດ້ຝາກຝັງໄວ້ນຳເຈົ້າແຫຼະບັດນີ້ເນາະ. ເຮົາກໍໄດ້ ຢ່າງໜ້ອຍເຈົ້າກໍສະເໜີມາວ່າເປັນພີ່ເປັນນ້ອງ ເຮົາກໍດີໃຈແລ້ວເນາະ. ແມ່ນແລ້ວ. ເອົ້າ ພີ່ນ້ອງເອີຍ ຈັ່ງໃດກໍຍິນດີເນາະ. ໂດຍ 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 ເອົາ ມອບໃຫ້ ແມ່ນ ລູກຫຼານ. ໂດຍ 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 ເປັນກຳມະສິດ ແລະໃຫ້ເຈົ້າກໍເບິ່ງນຳກັນ. ໂດຍ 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 ໂດຍ. ມື້ວັນຈັນພຸ້ນແຫຼະ ເຮົາຈັ່ງບອກ. ວັນຈັນ ວັນຈັນເນາະ. ວັນຈັນ. ເອົາ ໂອເຄເນາະພີ່ນ້ອງເນາະ. ຄລິບນີ້ກໍໄດ້ຄວາມກະຈ່າງແຈ້ງແລ້ວເນາະທຸກຄົນເນາະ. ກໍຖືວ່າທາງອັນພີ່ນ້ອງຫ່າງໆ ພີ່ນ້ອງເອີຍ ຫ່າງກັບເພິ່ນ ກະຍື່ນມືເຂົ້າມາແລ້ວວ່າຮັບແລ້ວເນາະ ເອົາມາຢູ່ໃກ້ໆເພິ່ນ ແຕ່ວ່າກະຊື້ດິນຊື້ດອນຢູ່ບ່ອນນີ້ແຫຼະເນາະພີ່ນ້ອງເນາະ. ຖືເພິ່ນກະມີໝູ່ມີຄູ່ລູກຫຼານເພິ່ນແຫຼະເນາະ ລູກຫຼານເຈົ້າບໍ່ນະ. ເນາະ. ເອົາ ຈັ່ງໃດກະຢ່າເນາະພີ່ນ້ອງເນາະ ກະເປັນກຳລັງໃຈໃຫ້ເພິ່ນພີ່ນ້ອງເອີຍ ທັງອາເວີຍ ແລ້ວກະອັນຍາດຫ່າງໆຂອງເພິ່ນເນາະພີ່ນ້ອງເນາະ. ຈັ່ງໃດກະພົບກັນມື້ແລກເພິ່ນວ່າພີ່ນ້ອງເອີຍ ຖືວ່າ ຈ່ອຍ ສຸດຍອດເລີຍພີ່ນ້ອງເອີຍ. ຈັກຊິເຮັດຈັ່ງໃດພີ່ນ້ອງເອີຍ ກໍຈຳເປັນເນາະ. ແມ່ນແຫຼະ ຈຳເປັນໃຫ້ເພິ່ນມາຢູ່ນຳຍາດເພິ່ນເນາະ. ດີລະ ດີລະ. ຈັ່ງໃດກໍເຮົາຊິຕັດສິນໃຈໃຫ້ຢູ່ນີ້ລະເນາະ. ແມ່ນແຫຼະ ດີດອກ ຊິໄປຕັດສິນໃຈໃຫ້ເພິ່ນຢູ່ພຸ້ນ ເພິ່ນ ດີກະຖາມໃຈເພິ່ນຕົງໆ ຖາມໃຈເພິ່ນຄັກໆໄດ໋ຫາ. ແລ້ວກໍເລີຍວ່າເພິ່ນຊິຢູ່ບ່ອນຫັ້ນ ເພິ່ນວ່າໃນລາຄາ 8 ລ້ານ ເຂົາກໍຊິຊື້ໃຫ້ເລີຍຢູ່ຫັ້ນຫາ. ແຕ່ບັດນີ້ແມ່ເພິ່ນຈາກ USA ເດີ ແມ່ຮັກເພິ່ນ ແບບວ່າດ້ວຍຄວາມທີ່ເປັນຫ່ວງເພິ່ນ ແລ້ວກໍເລີຍວ່າບໍ່ໃຫ້ຢູ່ ຈັ່ງໃດກໍໃຫ້ລາວອອກມາ. ເອົ້າ ມີເຈົ້າຍື່ນມືເຂົ້າມາຊ່ອຍແລ້ວ ກໍແຮ່ງດີແຫຼະເນາະ. ຈັ່ງໃດກໍໃຫ້ເພິ່ນ ແມ່ນແຫຼະ ແມ່ເພິ່ນກໍຄຸຍກັບເພິ່ນ ກັບອັນບ່າວເບີຍແລ້ວວ່າຕັດສິນໃຈຊິມາຢູ່ນີ້ ເພິ່ນວ່າເນາະ. ເຮົາກໍ ເອົ້າ ຍິນດີນຳເນາະ ຍິນດີນຳ ບໍ່ວ່າຈະຢູ່ໃສກໍຢ່າ ພີ່ນ້ອງເອີຍ. ທາງບ່າວຫຼ້າກໍບໍ່ປະບໍ່ຖິ້ມເພິ່ນ ພີ່ນ້ອງເອີຍ. ກໍຊິໄດ້ອັນມາເບິ່ງໄປເລື້ອຍໆ ພີ່ນ້ອງເອີຍ. ຖ້າວ່າ ໂດຍ ກໍຖືວ່າມັນເປັນໄອ້ຄວາມຜູກພັນກັບບ່າວຫຼ້າ ຄືກັບເພິ່ນຄືກັນ ພີ່ນ້ອງເອີຍ. ກໍເລີຍວ່າບໍ່ໄດ້ປະບໍ່ໄດ້ຖິ້ມ ກໍຕິດຕາມຕະຫຼອດເດີລຸງເດີ. ມີຫຍັງກໍຊິມາເບິ່ງມາແຍງນຳກັນຢູ່ນີ້ແຫຼະເນາະ. ເວລາເຮັດເຮືອນເຮັດຊານກໍເດີ ສົມມຸດເປັນໄປໄດ້ ຖ້າເພິ່ນມີບຸນວາສະໜາຕໍ່ໄປເນາະ. ເອົ້າ ຈັ່ງໃດກໍມອບໝາຍໃຫ້ເຈົ້າເປັນຜູ້ຫຼັກຜູ້ໃຫຍ່ໃຫ້ເພິ່ນແຫຼະເນາະ. ຈັ່ງໃດກໍດີໃຈນຳ ພີ່ນ້ອງເອີຍ. ເຮົາກໍຊິຝາກຝັງໄວ້ນຳລາວນີ້ແຫຼະເດີ. ມີຫຍັງກໍໃຫ້ຄອຍເຈົ້າຕັກເຕືອນເອົານຳແດ່ເດີ. ເຮົາກໍມອບໝາຍໃຫ້ເຈົ້າແຫຼະເນາະ ໃນເມື່ອເຈົ້າເປັນພີ່ເປັນນ້ອງ ເປັນສາຍເລືອດວ່າຊັ້ນຊະ. ເອົາ ກໍຍື່ນມືເຂົ້າມາຊ່ວຍ ແລ້ວກໍຍິນດີ ຍິນດີເດີ. ພີ່ນ້ອງເອີຍ ບ່າວຫຼ້າກໍດີໃຈເນາະ ພີ່ນ້ອງເອີຍ. ນີ້ພີ່ນ້ອງ ບ່ອນເພິ່ນຊິຢູ່ນີ້ກໍໂອເຄເນາະ. ເອົາ ຈັ່ງໃດກໍຢ່າເນາະ ພີ່ນ້ອງເນາະ. ບັດນີ້ກໍຊິບໍ່ລົບກວນທາງອີ່ພໍ່ເພິ່ນ. ເອົາ ຈັ່ງໃດກໍພຸ້ນແຫຼະ ບັດເຮົາລົງມາເນາະ ເຮົາຊິຕຽມເງິນຕຽມຄຳມາເນາະ ແລ້ວກໍມາວັດມາແທກກັນຈົບເຈືອເນາະ. ເອົາ ຈັ່ງໃດກໍເອົາທາງນາຍບ້ານເປັນສັກຂີພະຍານ ພີ່ນ້ອງເອີຍ ມີໃບຕາດົງຕາດິນເນາະ. ຈະໄດ້ມອບໝາຍໃຫ້ກັນ ມັນຈະໄດ້ຖືກຕ້ອງຕາມກົດໝາຍ ພີ່ນ້ອງເອີຍ. ຈັ່ງໃດກໍຂອບພະຄຸນທາງອີ່ແມ່ຈາກ USA ເນາະ ພີ່ນ້ອງເນາະ ທີ່ວ່າແນະນຳມາ ແລ້ວກໍຢາກໃຫ້ທາງອັນບ່າວອາເວີຍ ພີ່ນ້ອງເອີຍ ໄດ້ຢູ່ບ່ອນດີເນາະ ປອດໄພຈາກອັນຄວາມຄິດເກົ່າໆ ພີ່ນ້ອງເອີຍ. ແລ້ວກະບ່ອນທີ່ຝັງໃຈ ພີ່ນ້ອງ ແຕ່ກ່ອນບ່ອນພໍ່ເພິ່ນຝັງໃຈ ເຄີຍຢູ່ຜູ້ດຽວເນາະ. ເອົາ ຈັ່ງໃດກໍຢ່າ ພີ່ນ້ອງເອີຍ ຂໍໃຫ້ບຸນຄ້ຳນຳສູ່ເຈົ້າເດີ ອີ່ແມ່ເອີຍ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ. ຂໍໃຫ້ດູແລສຸຂະພາບເຈົ້າຂອງ ພີ່ນ້ອງເອີຍ ໃຫ້ແມ່ເພິ່ນຈົ່ງມີແຕ່ຄວາມສຸກຄວາມຈະເລີນເດີ. ທຳທຸລະກິດງານການຈັ່ງໃດກໍຂໍໃຫ້ຮຸ່ງເຮືອງ ພີ່ນ້ອງເອີຍ ປະສົບແຕ່ຄວາມສຳເລັດ. ອ້າວ ສາທຸບຸນຄຸນນຳເດີ. ໂດຍ ໂອເຄ ເອົານີ້ເນາະແມ່ເນາະ ເອົາລຽບຮ້ອຍເນາະ ເອົາຢູ່ນີ້ໄດ້. Yes ໂອເຄ ແມ່ວ່າໂອເຄ ຕົກລົງ ໂອເຄ ບາຍບາຍ ພີ່ນ້ອງ.